ຖ້າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ສະບາຍດີເບິດທຸກໆຄົນ, ຍິນດີຕ້ອນຮັບທຸກໆຄົນເຂົ້າສູ່ບົດຮຽນມື້ນີ້ ແລະ ຂ້າພະເຈົ້າເອງ ນາງ ວັນເພັງ. ບົດຮຽນມື້ນີ້ພວກເຮົາຈະໄດ້ຮຽນກ່ຽວກັບໄວຍາກອນໃນພາສາຫວຽດ. ໄວຍາກອນທີ່ພວກເຮົາຈະໄດ້ຮຽນມື້ນີ້ແມ່ນ cách sử dụng kết cấu vừa vừa, ວິທີການນຳໃຊ້ໂຄງສ້າງ vừa vừa. Vừa vừa ຢູ່ນີ້ຈະແປວ່າທັງ ແລະກະທັງເນາະ, ເຊິ່ງວ່າໂຄງສ້າງນີ້ຈະແມ່ນເວົ້າເຖິງວຽກງານໃດໜຶ່ງ ຫຼືວ່າການກະທຳໃດໜຶ່ງທີ່ເກີດຂຶ້ນໃນເວລາດຽວກັນ. ບົດຮຽນ ແລະ ລາຍລະອຽດເປັນແນວໃດນັ້ນ, ພວກເຮົາໄປເບິ່ງນຳກັນເລີຍ. ສຳລັບວິທີການນຳໃຊ້ຄຳວ່າ vừa vừa ມັນກໍຈະມີໂຄງສ້າງຂອງມັນເນາະ, ເຊິ່ງຄືດັ່ງທີ່ພວກເຮົາເຫັນນີ້ແມ່ນໂຄງສ້າງຂອງມັນ. ໂຄງສ້າງນີ້ຈະມີ chủ ngữ ບວກໃສ່ຄຳວ່າ vừa ບວກໃສ່ động từ ຫຼື tính từ ແລ້ວກໍບວກໃສ່ຄຳວ່າ vừa ບວກໃສ່ động từ ຫຼື tính từ ເນາະ. ແປເປັນພາສາລາວແມ່ນຈະມີຄຳຕົວຕັ້ງບວກໃສ່ຄຳວ່າ vừa ທີ່ແປວ່າທັງນີ້ ບວກໃສ່ຄຳຄຳມະ ຫຼື ຄຳຄຸນນາມ ແລ້ວກໍບວກໃສ່ຄຳວ່າທັງນີ້ອີກເທື່ອໜຶ່ງ ບວກໃສ່ຄຳກຳມະ ຫຼື ຄຳຄຸນນາມເນາະ. ໝາຍຄວາມວ່າບາງປະໂຫຍກມັນຈະມີຄຳກຳມະທັງສອງ, ບາງປະໂຫຍກມັນກໍຈະມີຄຳຄຸນນາມທັງສອງເນາະ. ແລະ ຢູ່ນີ້ຈະເປັນຄຳອະທິບາຍ, ເພິ່ນເວົ້າວ່າ Kết cấu này dùng để thông báo về những tình huống, sự kiện, tính chất xảy ra đồng thời. ຈະແປວ່າ ໂຄງສ້າງນີ້ໃຊ້ເພື່ອ thông báo ແມ່ນບອກເຖິງເນາະ, về ກ່ຽວກັບ những tình huống ກ່ຽວກັບສະພາບ, ສະພາວະການເນາະ ຫຼືວ່າສະພາບການ, sự kiện ນີ້ແມ່ນເຫດການ, ແລ້ວກະ tính chất ຄຸນລັກສະນະ, xảy ra đồng thời ທີ່ເກີດຂຶ້ນໃນເວລາດຽວກັນ. ໝາຍຄວາມວ່າໂຄງສ້າງທີ່ vừa vừa ນີ້ນະ ມັນຈະໃຊ້ບອກເຖິງເຫດການໃດໜຶ່ງ, ວຽກງານໃດໜຶ່ງ ຫຼືວ່າຄຸນລັກສະນະໃດໜຶ່ງ, ພາວະ ຫຼືວ່າສະພາບການໃດໜຶ່ງທີ່ມັນເກີດຂຶ້ນໃນເວລາດຽວກັນເນາະ. ບັດນີ້ພວກເຮົາໄປເບິ່ງຕົວຢ່າງນຳກັນ. ຕົວຢ່າງວ່າມື້ນີ້ພວກເຮົາໄປອອກກຳລັງກາຍ ແລ້ວມີເອື້ອຍຄົນໜຶ່ງ ເພິ່ນກໍມາອອກກຳລັງກາຍຄືກັນ, ແຕ່ວ່າເພິ່ນມາຫັ້ນ ເພິ່ນທັງມາແລ່ນ ແລ້ວກໍຟັງເພງໄປນຳ, ແລ່ນໄປນຳ ຟັງເພງໄປນຳ. ບັດນີ້ແລ່ນກັບຟັງເພງເກີດຂຶ້ນໃນເວລາດຽວກັນເນາະ. ເຮົາຊິເວົ້າເປັນພາສາຫວຽດວ່າ Chị ấy vừa chạy bộ vừa nghe nhạc. Chị ấy vừa chạy bộ vừa nghe nhạc ຈະແປວ່າເອື້ອຍນັ້ນ, ເອື້ອຍທີ່ໝາຍເຖິງລາວຫັ້ນແຫຼະເນາະ, ເອື້ອຍນັ້ນທັງແລ່ນ, chạy bộ ນີ້ແມ່ນແລ່ນ, ແລ່ນແບບຊ້າໆ ຄືເຮົາແລ່ນອອກກຳລັງກາຍເນາະ, vừa nghe nhạc ທັງຟັງເພງ. ແລ້ວເຮົາມາເບິ່ງຢູ່ນີ້ເນາະ, chị ấy ຢູ່ນີ້ຈະແມ່ນ, chị ấy ຢູ່ນີ້ແມ່ນ chủ ngữ ເປັນຄຳຕົວຕັ້ງເນາະ, vừa ແມ່ນຄຳທີ່ແປວ່າທັງ, ມັນມາກັບໂຄງສ້າງຂອງມັນເນາະ, ແລ້ວກະ chạy bộ, chạy ຢູ່ນີ້ຈະແມ່ນ động từ, chạy ແປວ່າແລ່ນເນາະ, chạy bộ ແມ່ນແລ່ນ, ແລ້ວ chạy ຢູ່ນີ້ແປວ່າແລ່ນເນາະ, ເຊິ່ງວ່າມັນແມ່ນຄຳກຳມະເນາະ. ບາດນີ້ vừa ຕົວນີ້ກໍມາກັບໂຄງສ້າງເຮົາອີກເນາະ, nghe, nghe ຕົວນີ້ຈະແປວ່າຟັງ, ຟັງຈະແມ່ນ động từ, ຟັງກໍຍັງແມ່ນຄຳກຳມະເນາະ. Chị ấy vừa chạy bộ vừa nghe nhạc ມັນຈະຄືກັບໂຄງສ້າງເລີຍແມ່ນບໍ່? ຈະມີຄຳຕົວຕັ້ງ ແລ້ວກະມີຄຳວ່າ vừa ແລ້ວກະຄຳກຳມະ ແລ້ວກະຕາມດ້ວຍ vừa ແລ້ວກະຄຳກຳມະ. ບາດນີ້ຕົວຢ່າງທີສອງ. ຕົວຢ່າງທີສອງ, ຕົວຢ່າງວ່າໂຮງຮຽນເຮົາມີອາຈານຜູ້ໜຶ່ງຊື່ມິງ, ມີອາຈານຜູ້ຊາຍຄົນໜຶ່ງຊື່ມິງ, ແລ້ວອາຈານມິງຫັ້ນນະເປັນຄົນທີ່ສູງທີ່ສຸດໃນໂຮງຮຽນ ແລະກໍເປັນຄົນທີ່ວ່າຈ່ອຍທີ່ສຸດໃນໂຮງຮຽນ. ພວກເຮົາຊິເວົ້າເປັນພາສາຫວຽດວ່າ Thầy Minh vừa cao vừa gầy. Thầy Minh vừa cao vừa gầy. Thầy Minh vừa cao vừa gầy ຈະແປວ່າອາຈານມິງທັງສູງ ແລ້ວກະທັງຈ່ອຍເນາະ. Thầy ຢູ່ນີ້ຫຍໍ້ມາຈາກຄຳວ່າ thầy giáo ທີ່ແປວ່າອາຈານ, ອາຈານຜູ້ຊາຍເນາະ. Thầy Minh vừa cao vừa gầy ເຮົາມາເບິ່ງຢູ່ນີ້ thầy Minh ຢູ່ນີ້ເນາະ, ອາຈານມິງ, thầy Minh ຢູ່ນີ້ຈະແມ່ນຄຳຕົວຕັ້ງເນາະ, ເປັນ chủ ngữ ເປັນຄຳຕົວຕັ້ງ. Vừa ກະແມ່ນຄຳທີ່ແປວ່າທັງ ມາກັບໂຄງສ້າງເນາະ. Cao, cao ຈະເປັນ tính từ, cao ແປວ່າສູງ, ສູງເປັນຄຳຄຸນນາມເນາະ. Vừa gầy, gầy ກະແປວ່າຈ່ອຍເນາະ, ຈ່ອຍກະເປັນຄຳຄຸນນາມ, ກະເປັນ tính từ ຄືກັນເນາະ. Thầy Minh vừa cao vừa gầy ອາຈານມິງທັງສູງ ແລ້ວກະທັງຈ່ອຍ. ສູງ, ຈ່ອຍ ເປັນຄຳຄຸນນາມ ແລ້ວກະ vừa, vừa ນີ້ຈະເປັນຄຳທີ່ມາກັບໂຄງສ້າງຂອງເຮົາເນາະ. ບັດນີ້ຕົວຢ່າງທີສາມ ຕົວຢ່າງທີສາມ ຕົວຢ່າງວ່າມີອັນເດັກນ້ອຍຄົນໜຶ່ງຊື່ທູ ບໍ່ມັກກິນເຂົ້າເນາະ, ບໍ່ມັກກິນເຂົ້າ. ແຕ່ລະເທື່ອທີ່ວ່າຊິກິນເຂົ້ານະ ຖືກອີ່ແມ່ບັງຄັບ, ຖືກອີ່ແມ່ຕີ, ອີ່ແມ່ຮ້າຍ ແລ້ວຈຶ່ງກິນເຂົ້າ. ແລະທຸກໆເທື່ອທີ່ວ່າເພິ່ນກິນເຂົ້ານະ ເພິ່ນທັງໄຫ້ໄປນຳ ກິນເຂົ້າໄປນຳ. ແລະເຮົາຊິເວົ້າເປັນພາສາຫວຽດວ່າ Bé Thu vừa ăn vừa khóc. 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 ເຮົາມາເບິ່ງຢູ່ນີ້ເນາະ, bé Thu ຢູ່ນີ້ກໍຄືອາຈານວ່າເນາະ, ເດັກນ້ອຍຄົນນັ້ນຊື່ທູ ກໍຊິແປວ່າແອນ້ອຍທູ ຫຼືວ່າເດັກທູຫັ້ນເນາະ. Bé Thu ຢູ່ນີ້ຈະແມ່ນ chủ ngữ ຈະເປັນຄຳຕົວຕັ້ງ, vừa ກໍແມ່ນຄຳວ່າທັງຫັ້ນ, ăn, ăn ຢູ່ນີ້ຈະແມ່ນ động từ, ăn ຢູ່ນີ້ແປວ່າກິນ, ກິນເປັນຄຳກຳມະ, vừa ກໍແມ່ນຄຳທີ່ມາກັບໂຄງສ້າງທັງເນາະ. Khóc, khóc ແປວ່າໄຫ້ເນາະ, ທັງກິນທັງໄຫ້, ໄຫ້ຢູ່ນີ້ກໍແມ່ນຄຳກຳມະເນາະ, ກິນໄປໄຫ້ໄປ. Vừa ăn vừa khóc ກິນກັບໄຫ້ນະ ເກີດຂຶ້ນໃນເວລາດຽວກັນເນາະ, ກິນຄຳໜຶ່ງແລ້ວກໍໄຫ້ໄປ, ກິນຄຳໜຶ່ງແລ້ວກໍໄຫ້ໄປນຳ ຈັ່ງຊີ້ ຊິເວົ້າວ່າ vừa ăn vừa khóc ເນາະ. ບັດນີ້ຕົວຢ່າງທີສີ່ ຕົວຢ່າງທີສີ່ ຕົວຢ່າງວ່າເຮົາມີນ້ອງສາວ ຫຼືວ່ານ້ອງຮັກຄົນໜຶ່ງຊື່ຫຼານ, ແລ້ວນ້ອງຫຼານຫັ້ນເປັນຄົນທີ່ງາມ, ງາມໆ ແລ້ວກໍເກັ່ງໄປພ້ອມ, ບໍ່ສະເພາະແຕ່ງາມ, ເກັ່ງໄປພ້ອມ, ສະຫຼາດໄປພ້ອມ ຈັ່ງຊີ້ເນາະ. ແລ້ວເຮົາຊິເວົ້າວ່າ ໂອ້ ລາວນະທັງງາມທັງເກັ່ງເດ້ ຫຼືວ່າລາວນະທັງງາມທັງສະຫຼາດເວີຍ ຈັ່ງຊີ້ ເຮົາຊິເວົ້າເປັນພາສາຫວຽດວ່າ Em Lan vừa đẹp vừa giỏi. Em Lan vừa đẹp vừa giỏi. Em Lan vừa đẹp vừa giỏi ຈະແປວ່າ ນ້ອງລານທັງງາມທັງເກັ່ງ. ງາມກັບເກັ່ງມັນຈະຄວບຄູ່ກັນໄປເນາະ. ແລ້ວເຮົາມາເບິ່ງຢູ່ນີ້ Em Lan ຢູ່ນີ້ຈະແມ່ນ chủ ngữ ຈະແມ່ນຄຳຕົວຕັ້ງ. Vừa đẹp, đẹp ແປວ່າງາມ, ງາມແມ່ນຄຳຄຸນນາມ ເປັນ tính từ ເປັນ tính từ ເນາະ. Vừa giỏi, giỏi ກໍແປວ່າເກັ່ງ, giỏi ກໍແປວ່າເກັ່ງເນາະ, ເກັ່ງກໍແມ່ນຄຳຄຸນນາມຄືກັນ, ເກັ່ງກໍແມ່ນຄຳຄຸນນາມເນາະ. Em Lan vừa đẹp vừa giỏi ນ້ອງລານທັງງາມທັງເກັ່ງ. ອັນນີ້ຈະແມ່ນວິທີ ຫຼືວ່າການນຳໃຊ້ຄຳວ່າ vừa vừa ໃນພາສາຫວຽດເນາະ. ເຊິ່ງວ່າອາຈານໄດ້ຍົກມາທັງໝົດນີ້ມີສີ່ຕົວຢ່າງ ດັ່ງທີ່ພວກເຮົາໄດ້ເຫັນຢູ່ນີ້ເນາະ. ແລະເປັນແນວໃດທຸກໆຄົນເຂົ້າໃຈແລ້ວບໍ່? ຫວັງວ່າຜ່ານຄລິບວິດີໂອອະທິບາຍວິທີການນຳໃຊ້ຄຳວ່າ vừa vừa ນີ້ ທຸກໆຄົນຈະເຂົ້າໃຈບໍ່ຫຼາຍກໍໜ້ອຍແລ້ວເນາະ. ແລ້ວສຳລັບທ່ານໃດທີ່ສົນໃຈຢາກຮຽນພາສາຫວຽດດ້ວຍຕົວເອງ ກໍຢ່າລືມເຂົ້າໄປຮຽນໄດ້ທີ່ເວັບໄຊ phasaviet.com ເດີ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ Xin chào, ສະບາຍດີ.